ສະບາຍດີທຸກທ່ານເນາະ, ສະບາຍດີພີ່ນ້ອງລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ສະບາຍດີປີໃໝ່ເນາະ, ຂໍໃຫ້ປີໃໝ່ນີ້ຈົ່ງມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດກໍຂໍໃຫ້ສົມມຸ່ງມາດປາດຖະໜາເດີ. XO ບໍ? ແມ່ນ, ແຕ່ເຮົາຢູ່ທາງແທ້ແມ່ນ XO ນັ້ນແຫຼະ. ຂໍໃຫ້ຈົ່ງມີແຕ່ຄວາມສຸກຄວາມຈະເລີນ, ເຈັບຢ່າໄດ້ໄຂ້ຢ່າມີ, ປາດຖະໜາສິ່ງໃດກໍຂໍໃຫ້ສົມມຸ່ງມາດປາດຖະໜາເດີລູກຫຼານເດີ. ໃຫ້ພວກເຈົ້າສຸຂະພາບເຂັ້ມແຂງ, ຢູ່ດີມີແຮງ, ໃຫ້ມີຄວາມຮັກຄວາມແພງ, ໃຫ້ມີຄວາມສາມັກຄີລະດັບຊາດລະດັບສາກົນເດີ, ລະຫວ່າງລາວກັບໄທນີ້ນະ. ໃຫ້ເຂົ້າໃຈກັນເດີພີ່ນ້ອງເດີ, ໃຫ້ມີອັນໃດບັນດົນບັນດານຈິດໃຈຄົນລາວຄົນໄທໃຫ້ຮັກຫໍ່ແພງກັນ, ຢ່າປະຢ່າຖິ້ມກັນ ເພື່ອເສລີພາບ ແລະ ປະຊາທິປະໄຕ. ມື້ນີ້ລາຍການຂອງເຮົາກໍຈະມາເວົ້າເລື່ອງສຳຄັນໃຫ້ຟັງ. ໜຶ່ງ ຄັນຂ້າພະເຈົ້າມີເວລາກໍຊິເວົ້າເລື່ອງຢູເຄຣນ, ເຊເລັນສກີມາຟລໍຣິດາ ມາລົມມື້ວານນີ້ກັບໂດນັລ ທຣຳ. ກໍເລື່ອງເກົ່ານັ້ນແຫຼະ, ບັນຫາເກົ່ານັ້ນແຫຼະ, ບໍ່ໄກກັນດອກ. ບັງຄັບໃຫ້ເສຍສະຫຼະດິນແດນເພື່ອຣັດເຊຍນັ້ນແຫຼະ, ຄ້າຍໆນັ້ນແຫຼະ. ແຕ່ເຊເລັນສກີນັ້ນຊິຍອມຫຼືບໍ່ຍອມກໍເປັນເລື່ອງອື່ນເນາະ. ບາດນີ້ພີ່ນ້ອງ ກ່ອນຈະເຂົ້າລາຍການນີ້ ຂ້າພະເຈົ້າຂໍຮ້ອງເພງຊາດກ່ອນເນາະ. ຂອບໃຈເດີນ້ອງລັດດາວອນເດີ. ຂໍໃຫ້ມີຄວາມສຸກເບິດທຸກຄົນເດີ, ຢູ່ດີມີແຮງ, ສຸຂະພາບເຂັ້ມແຂງເດີ. ເອົາ ຂໍຮ້ອງເພງຊາດກ່ອນ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ, ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ, ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກໍເອົາບັນເທົາທຸກກັນ. ຂອບໃຈເດີພີ່ນ້ອງເດີ. ມື້ນີ້ຂ້າພະເຈົ້າຢາກມາປຽບທຽບວ່າ ທາງອອກຂອງປະເທດທີ່ຂ້າພະເຈົ້າສັງເກດມານີ້ ເບິ່ງໃນຢູໂຣບກ່ອນໝູ່ເນາະ ເປັນຕົວຢ່າງ. ໃນເອເຊຍເຮົານີ້ກຳລັງມີບັນຫາເດນີ້ນະ, ແຕ່ເຮົາໄປເບິ່ງຢູໂຣບ, ຢູໂຣບນີ້ເຂົາເຈົ້າປະສົບກັບໄພພິບັດມາກ່ອນເຮົາ, ເກີດສົງຄາມໂລກຄັ້ງທີ 2 ກໍແມ່ນຢູໂຣບ ໜັກກວ່າໝູ່, ເສຍຫາຍກວ່າໝູ່ເນາະ, ຕາຍຫຼາຍກວ່າໝູ່, ເປັນຕົ້ນເຢຍລະມັນ. ເຢຍລະມັນຜູ້ກໍ່ເຫດນີ້ນະ ເພາະວ່າຕາຍຫຼາຍກວ່າໝູ່. ຍີ່ປຸ່ນກໍຕາຍຫຼາຍກວ່າໝູ່ໃນເອເຊຍເນາະ, ຖືກນິວເຄລຍຂອງອາເມລິກາຕາຍໄປຫຼາຍແສນຄົນວ່າຊັ້ນໄປ, ພິການໄປຫຼາຍແສນຄົນ, ແປວ່າເຈັບປວດມາຕະຫຼອດເນາະ. ຍີ່ປຸ່ນກໍໄດ້. ເຢຍລະມັນນີ້ແປວ່າຖືກແຍກປະເທດ ສີກລ້າງອອກເປັນສອງຊີກ. ຝ່າຍໜຶ່ງຣັດເຊຍສີກໄປ, ຝ່າຍໜຶ່ງອາເມລິກາ ແລະ ໂລກເສລີສີກມາ ຍາດກັນໃນຄາວນັ້ນ. ປະເທດທີ່ກໍ່ສົງຄາມນັ້ນແຕກເປັນສອງສ່ຽງ. ຝ່າຍໄປຢູ່ນຳຣັດເຊຍນັ້ນທຸກຍາກປາກໝອງພີ່ນ້ອງ, ອຶດຢາກມາກແຄນ. ຄົນນັ້ນນະ ເຢຍລະມັນນີ້ ຄົງຈະຈຳໄດ້ເນາະ ພີ່ນ້ອງເຮົາກໍໄດ້ ໃຜກໍໄດ້. ພວກທີ່ເປັນຜະເດັດການຄອມມິວນິດນັ້ນເປັນແບບນັ້ນ, ໄປນຳໂຊວຽດວ່າຊັ້ນໄປ, ອຶດຢາກມາກແຄນ, ຕ້ອງເສຍສ່ວຍໃຫ້ໂຊວຽດ, ເສຍສ່ວຍໃຫ້ຣັດເຊຍ, ຕ້ອງເປັນຄົນຣັດເຊຍ, ຕ້ອງຂຶ້ນກັບຣັດເຊຍ, ເຊື່ອໃຈຣັດເຊຍ, ເຊື່ອໃຈໂຊວຽດ. ຝ່າຍມາທາງໂລກເສລີນີ້ ເຂົາກຳກັບນຳຕັ້ງແຕ່ເວລາໃໝ່ໆ. ຫຼັງຈາກເຂົາສ້າງເຮືອນ, ສ້າງຊານ, ສ້າງຖະໜົນຫົນທາງລຽບຮ້ອຍແລ້ວ, ຝ່າຍເສລີນີ້ເຂົາປ່ອຍໃຫ້ເຈົ້າປົກຄອງກັນເອງ, ເຂົາປ່ອຍໃຫ້ເຈົ້າພັດທະນາເອງ. ແລະ ຝ່າຍເຢຍລະມັນນີ້, ເຢຍລະມັນຕາເວັນຕົກນີ້ຈະເລີນ, ມີຖະໜົນຫົນທາງ, ມີໂຮງຈັກໂຮງງານເກີດຂຶ້ນ, ມີການສຶກສາ, ມີການພັດທະນາເກີດຂຶ້ນ, ເສດຖະກິດກໍດີຂຶ້ນ, ຄົນກໍໄດ້ມີອິດສະຫຼະພາບຂຶ້ນ. ສ່ວນຝ່າຍເຢຍລະມັນຕາເວັນອອກນີ້ຢູ່ໃຕ້ຕີນຂອງຣັດເຊຍ, ຕີນຂອງໂຊວຽດ, ບໍ່ຈະເລີນ. ໃນທີ່ສຸດໂລກມັນປ່ຽນພີ່ນ້ອງ. ຢູໂຣບທັງໝົດແຕ່ກ່ອນກໍເປັນຄອມມິວນິດເບິດສ່ວນຫຼາຍ, ເຫຼືອແຕ່ປະເທດຝຣັ່ງເສດກັບອີຕາລີ. ທີ່ບໍ່ໄດ້ເປັນຄອມມິວນິດວ່າຊັ້ນໄປ. ນອກຈາກນັ້ນເປັນຄອມມິວນິດເບິດ ເປັນຜະເດັດການເບິດ. ລາວເຮົາກໍຄົງຈະມີບົດຮຽນເນາະ. ນີ້ ລືມແລ້ວບໍ່ພີ່ນ້ອງ? ລືມເຫດການເຫຼົ່ານັ້ນແລ້ວບໍ່? ມີຜູ້ໃດທົບທວນໄດ້ຟັງໄດ້ຍິນຢູ່ບໍ່ແນວນັ້ນ? ດັ່ງນັ້ນພີ່ນ້ອງ ຫຼັງຈາກໂຣນັນ ເຣແກນມາເນາະ ຂຶ້ນມາກຳອຳນາດໃນອາເມລິກາ ມັນເປັນຜົນກະທົບ ເປັນຜົນສະທ້ອນໃຫ້ຢູໂຣບຕ້ອງປ່ຽນ. ເພາະວ່າຄວາມແຕກຕ່າງລະຫວ່າງໂຊວຽດ ສ້າງແຕ່ອາວຸດຊິຂ້າຄົນ ສ້າງແຕ່ອາວຸດຊິລຸກລານຄົນ ແຊກແຊງໄປທົ່ວໂລກ ແຊກແຊງໄປເອເຊຍ ແຊກແຊງໄປອາຟຣິກາ ແຊກແຊງໄປຢູໂຣບ ແຊກແຊງໄປຫຼາຍປະເທດ ທີ່ຈະໄປແຜ່ອິດທິພົນ ແລະ ອຳນາດຂອງຕົວເອງ. ສ່ວນອາເມລິການັ້ນ ເຂົາຖອຍອອກຈາກຫວຽດນາມໄປແລ້ວ ເຂົາກໍພັດທະນາປະເທດເຂົາ ລົດຖັງ ປືນ ເຂົາພັດທະນາຂຶ້ນມາໃໝ່ເບິດ ອາວຸດພັດທະນາຂຶ້ນມາໃໝ່ເບິດ ເພາະວ່າເຂົາເຫັນວ່າໂຊວຽດນັ້ນເອົາປຽບໃນຕອນນັ້ນ ຕອນສົງຄາມຫວຽດນາມນັ້ນ ທີ່ອາເມລິກາບໍ່ໄດ້ຕຽມໂຕພ້ອມ ຊະນະສົງຄາມໂລກຄັ້ງທີສອງແລ້ວ ວ່າຈະໄປເອົາຫວຽດນາມໄວ້ໄດ້ ບໍ່ໄດ້. ເຂົາກໍເປັນບົດຮຽນແລ້ວ ວ່າເຂົາໄປ ໂຊວຽດນີ້ເປັນປໍລະປັກກັບເຂົາ. ຕອນສົງຄາມໂລກຄັ້ງທີສອງນັ້ນ ໂຊວຽດອາໄສອາເມລິກາ ອາເມລິກາໜູນຫຼັງ ເຂົ້ານ້ຳຊ້ຳປາ ອາວຸດ ລົດ ລຳລຽງພົນ ອາເມລິກາຊ່ວຍ ເພື່ອໃຫ້ຈັດການກັບເຢຍລະມັນ ເພື່ອໃຫ້ຈັດການກັບຍີ່ປຸ່ນ. ນີ້ແຫຼະພີ່ນ້ອງ ເຫດຜົນຂອງມັນ. ແຕ່ວ່າໂຊວຽດບໍ່ໄດ້ມີໃຈໃຫ້ໂລກເສລີ ມີແຕ່ຈະທຳລາຍ ປໍລະປັກ ຫັກຫຼັງ ທໍລະຍົດ. ໃນສົງຄາມໂລກຄັ້ງທີສອງກໍເປັນການທໍລະຍົດຫັກຫຼັງ ຈຶ່ງແຍກເປັນເຢຍລະມັນສອງຝ່າຍ. ໃນທີ່ສຸດໂຊວຽດລົ້ມສະຫຼາຍໄປ ເຢຍລະມັນເຂົ້າກັນ ແລະ ຖາມວ່າເຂົາຕາຍບໍ່ພີ່ນ້ອງ? ເຂົາເຂົ້າກັນແລ້ວເຂົາຕາຍບໍ່? ເຂົາບໍ່ຕາຍພີ່ນ້ອງ. ເຢຍລະມັນຕາເວັນຕົກເວົ້າວ່າ ເຂົາຈະເສຍສະຫຼະພາຍໃນ 10 ປີຫາ 15 ປີ ເສຍສະຫຼະຄວາມສຸກ ເສຍສະຫຼະຄວາມສະບາຍ ແບ່ງເບົາ ແບ່ງປັນຄວາມສຸກຄວາມທຸກນັ້ນມາເກື້ອໜູນເຢຍລະມັນຕາເວັນອອກ. ເຂົາກໍເຮັດ 10 ປີ 15 ປີ ກໍໄດ້ດັ່ງຄວາມຫວັງ. ປະຊາຊົນເຢຍລະມັນກາຍເປັນເຢຍລະມັນອັນດຽວກັນຕອນນີ້ ເປັນປະເທດທີ່ບໍ່ໄດ້ມີກຳແພງ. ກຳແພງເບີລິນນັ້ນຖືກລົ້ມລົງຈາກມືຂອງປະຊາຊົນ. ບໍ່ແມ່ນກອງກຳລັງທະຫານຢູໂຣບ, ບໍ່ແມ່ນກອງກຳລັງທະຫານອາເມລິກາ, ບໍ່ແມ່ນກອງກຳລັງໃດໆທັງສິ້ນທີ່ມ້າງກຳແພງລົງ. ກຳແພງຫົວໃຈລະຫວ່າງຄົນຕໍ່ຄົນ. ຄິດເບິ່ງພີ່ນ້ອງ, ແລະ ເຂົາມ້າງກຳແພງລົງແລ້ວ, ລັດຖະບານທີ່ເປັນຜະເດັດການນັ້ນຢູ່ບໍ່ໄດ້, ຕ້ອງໜີ. ໂຮເນັກເກີເຂົານັ້ນຕ້ອງໜີ, ພະເນຈອນໄປຮອດຣັດເຊຍກໍຢູ່ບໍ່ໄດ້, ເຂົາບໍ່ໃຫ້ຢູ່. ພະເນຈອນໄປຕາຍຢູ່ປະເທດຊີລີ. ບັກໂຮເນັກເກີ ບັກປະທານປະເທດເຢຍລະມັນຕາເວັນອອກ. ເຫັນບໍ່ໃນຂ່າວນັ້ນ? ເນ ພີ່ນ້ອງເບິ່ງເດີ, ເບິ່ງປະຫວັດຄືນມາເດີ. ມາບັດນີ້ເຢຍລະມັນເຂົາເຂົ້າອັນດຽວກັນແລ້ວ, ເປັນຫຍັງເຂົາຈັ່ງຈະເລີນ? ເປັນຫຍັງເຂົາຈັ່ງແຂງແຮງ? ເປັນຫຍັງເຂົາຈັ່ງບໍ່ໄດ້ເກີດເສິກພາຍໃນ? ເປັນຫຍັງເຂົາບໍ່ໄດ້ຂ້າກັນເອງລະ? ປະເທດລາວເຮົາດີກວ່າເຢຍລະມັນບໍ? ເກັ່ງກວ່າເຢຍລະມັນບໍ? ອັນໃດກໍດີເບິດກວ່າເຢຍລະມັນບໍ ລາວຄູ່ມື້ນີ້ນະ? ແລ່ນໄປເປັນຂ້າທາດແຮງງານເຂົາ, ແລ່ນໄປເປັນຂ້ອຍຂ້າມ້າໃຊ້ຂອງຣັດເຊຍ, ຂອງໂຊວຽດ, ຂອງຈີນ, ແລ່ນຂະລາດໄປປັ້ນກະໂຫຼກຫົວບັກໂຮຈິມິນ ກັບກະໂຫຼກຫົວບັກໄກສອນ, ກະໂຫຼກຫົວບັກຄຳໄຕຂຶ້ນມາໃນແຜ່ນດິນລາວ ໃຫ້ຄົນລາວບູຊາ. ອັນນີ້ບໍປະຫວັດສາດ? ພວກເຈົ້າສ້າງປະຫວັດສາດແບບໃດນີ້ນະ? ຄົນທີ່ເປັນອົບພະຍົບ ເຂົ້າມາຢູ່ປະເທດລາວ ມາຂໍຢູ່ ວ່າຕົວເອງຢູ່ຫວຽດນາມບໍ່ໄດ້, ຕົວເອງບໍ່ມີພີ່ມີນ້ອງ, ມາແລ້ວມາເຮັດເສິກ, ມາແລ້ວມາຂ້າຄົນລາວ ແລະ ຕົວເອງມາເປັນໃຫຍ່. ຖ ຖາມວ່າສົມມຸດວ່າຂ້າພະເຈົ້າມາຈາກປະເທດລາວ ມາແລ້ວມາທໍລະຍົດປະເທດການາດານີ້ ມາເປັນໃຫຍ່ປະເທດການາດາ ເຂົາຊິມາຮັກຂ້າພະເຈົ້າຫວາ? ຄົນການາດາຊິມາປັ້ນຮູບຂ້າພະເຈົ້າມາບູຊາຫວາ? ຖາມແດ່ພວກຈິດວິນຍານທີ່ເປັນຄົນທັງຫຼາຍ. ຂ້າພະເຈົ້າຖາມຄົນທີ່ມີຈິດວິນຍານເປັນຄົນໃນແຜ່ນດິນລາວຫັ້ນນະ, ຂ້າພະເຈົ້າວ່າພວກໃດໄປຍົກຍໍປໍປັ້ນ ມັນເປັນຈິດວິນຍານຂອງໝາ. ອັນພວກລາວລີງລາວຂ່າງແຫ່ໄປນົບຕີນໄປບູຊາອັນນັ້ນ ຂ້າພະເຈົ້າກໍເປັນຈິດວິນຍານຂອງພວກໝາ. ມັນຊິງໝາມາເກີດ ພີ່ນ້ອງ, ມັນຊິງໝາມາເກີດ, ມັນບໍ່ມີຫົວໃຈ, ມັນບໍ່ມີວິນຍານ. ນີ້ ສະບາຍດີຈອນ. ດັ່ງນັ້ນພີ່ນ້ອງ ມັນເປັນຫຍັງຈະເປັນຈັ່ງຊັ້ນຈອນ? ເພາະວ່າລາວເຮົາບໍ່ເວົ້າກັນ. ບໍ່ມີຜູ້ໃດກ້າເວົ້າ, ບໍ່ມີຜູ້ໃດເອົາສະຕິອອກມາບອກກັນ. ແຕ່ກ່ອນເປັນຄົນດີ ດຽວນີ້ເປັນຄົນໂຈນເບິດແລ້ວ. ເປັນຫຍັງມັນຈະເປັນຈັ່ງຊັ້ນ? ເພາະວ່າເຈົ້າບໍ່ກ້າເວົ້າກັນ, ເຈົ້າບໍ່ກ້າສື່ສານກັນ, ເຈົ້າບໍ່ມີ communication, ເຈົ້າບໍ່ສາມາດເວົ້າກັນຕົງໆ ຢ້ານເສຍໃຈ. ຂ້າພະເຈົ້າເບິ່ງແລ້ວ ພວກລຸ້ນເຖົ້າລຸ້ນແກ່ກໍບໍ່ກ້າເວົ້າ, ພວກລຸ້ນໜຸ່ມລຸ້ນນ້ອຍກໍບໍ່ກ້າເວົ້າ. ມີແຕ່ຄົນບໍ່ກ້າເວົ້າ, ແຕ່ແນວອື່ນເຂົາເກັ່ງເບິດ. ເຂົາບໍ່ເກັ່ງຢ່າງດຽວ, ບໍ່ກ່ຽວ, ບໍ່ເວົ້າເລື່ອງຄວາມຈິງ. ຂ້າພະເຈົ້າເຫັນໝົດແລ້ວ, ໄປໃນສັງຄົມນີ້ນະ, ເຂົາກິນເຫຼົ້າກິນຢາ, ເຂົາມ່ວນເຂົາຊື່ນນີ້, ເຂົາບໍ່ສົນເລີຍ. ແນວໃດເຂົາເຮັດໄດ້ເບິດ. ຢ່າງດຽວເຂົາບໍ່ກ້າເວົ້າ. ຢ່າງດຽວທີ່ເຂົາຊິຕາຍ ເຂົາບໍ່ກ້າເວົ້າຄວາມຈິງ. ແນວອື່ນເຂົາເວົ້າໄດ້ເບິດ. ແນວຊົ່ວ ແນວເລວ ແນວໃດເຂົາກໍເວົ້າໄດ້ເບິດ. ບໍ່ມີຂອບເຂດຈັກອັນ. ແຕ່ຂຽນຂອບເຂດໄວ້ວ່າ ຫ້າມເວົ້າເລື່ອງຄວາມຈິງ ແລະ ການເມືອງ. ຂອບເຂດຂອງເຂົາ ມັນເປັນຫຍັງມັນຈະເປັນຈັ່ງຊັ້ນ? ເປັນຫຍັງເຂົາຈັ່ງໃສ່ລະບຽບເຂົາ ລົງໂທດເຂົາເອງ? ເປັນຫຍັງເຂົາຈັ່ງປິດປາກກັນເຂົາເອງ? ເປັນຫຍັງເຂົາຈັ່ງໃສ່ກຸນແຈປາກເຂົາເອງ? ເປັນຫຍັງເຂົາຈັ່ງກີດກັ້ນຫົວໃຈຂອງເຂົາທີ່ເຂົາຕ້ອງການ? ຂ້າພະເຈົ້າຖາມຄືນ, ຄົນລາວບໍ່ກ້າເວົ້າຄວາມຈິງ ສາເຫດອັນໃດ? ຄວາມເຫັນແກ່ໂຕ, ຄວາມຢ້ານ, ຄວາມກົວ, ຄວາມຂີ້ຂ້າຕາຂາວ. ແລ້ວເປັນຫຍັງເຢຍລະມັນລວມກັນແລ້ວເຂົາບໍ່ຕາຍ? ເຮັ່ງດີ, ເຂົາບໍ່ຕາຍ, ເຂົາລວມກັນແລ້ວນະ, ເຂົາຈະເລີນນະ. ເປັນຕົວຢ່າງໄດ໋ພີ່ນ້ອງ. ຜູ້ນຳກໍເສຍສະຫຼະ, ເຂົາຍອມໃຫ້ລວມກັນ. ແປັບດຽວເດີ, ໄອ້ໝານີ້ຢ່າເຂົ້າມາ. ອັນນີ້ ໂອ້ຍ ຢູ່ໃສກໍບໍ່ຄັກ. ຜູ້ເຈົ້າເພິ່ນບໍ່ຢູ່ແລ້ວ ມາຢູ່ນຳພໍ່ເຖົ້າ. ໄປນອນໃສກໍບໍ່ຄັກ, ຢາກຂຶ້ນມານອນນີ້. ໝາລູກສາວມາຝາກໄວ້ ເພິ່ນໄປທ່ຽວ. ນັ້ນແຫຼະພີ່ນ້ອງ, ໃຫ້ຄິດເບິ່ງ ຊາດຂອງຄົນເຮົານີ້ນະ ເຂົາລວມກັນແລ້ວເຂົາດີຂຶ້ນ, ເຂົາແຂງແຮງຂຶ້ນ, ເຂົາມີຄວາມສາມັກຄີຂຶ້ນ, ຄວາມປາດຖະໜາຄວາມຈະເລີນເຂົາ, ເສດຖະກິດເຂົາດີຂຶ້ນ. ແລະ ລາວເຮົາເດ້ລະ ເປັນປະເທດນ້ອຍໆຈັ່ງຊີ້ນະ, ເປັນຫຍັງລວມກັນບໍ່ໄດ້ຈັກເທື່ອ? ສະໄໝກ່ອນພະເຈົ້າຊີວິດກໍຢາກລວມກັນສາມຄັ້ງ, ຍາມໃດກໍຢາກແຕ່ລວມຊາດ, ລວມຊາດເຈົ້າຊີວິດກໍໄດ້. ຢາກລວມກັບໂຈນ, ຢາກລວມກັບມານ, ຢາກລວມກັບຄົນບໍ່ດີ, ຢາກລວມແທ້ໆ. ເຈລະຈາແລ້ວເຈລະຈາອີກ, ເຈລະຈາເທົ່ານັ້ນ, ເຈລະຈາເທົ່ານີ້, ລວມລາວຈົນວ່າໄປປະກາດເປັນກາງ, ຄ້ຳປະກັນຄວາມເປັນກາງ, 13 14 ປະເທດຄ້ຳປະກັນຄວາມເປັນກາງຂອງລາວ, ຍ້ອນຢາກລວມລາວ. ແລ້ວມັນລາວສະໄໝນັ້ນຢາກລວມກັນເພື່ອຄວາມຕາຍໄດ້ແມ່ນບໍ່ລຸງພູ? ຢາກລວມກັນເພື່ອຄວາມຕາຍ, ເຈົ້າຊີວິດຢາກລວມລາວ, ຢາກສາມັກຄີກັນ, ຈົນວ່າຕາຍບໍ່ໄດ້ເຫັນດູກເຫັນດ້ຽວ, ຈົນວ່າຕາຍບໍ່ມີຊື່ມີສຽງ, ຈົນວ່າຕາຍບໍ່ມີທາດບໍ່ມີຫຸ່ນ. ເຈົ້າຂອງປະເທດເຂົາໄປຝັງໄວ້ບໍ່ຈັກບ່ອນຝັງ, ບໍ່ຍັງບ່ອນມ້ຽນ. ບໍ່ໃຫ້ດ່າ ຊິເຮັດຈັ່ງໃດຊັ້ນ? ຄວາມຈິງບໍ່ໃຫ້ເວົ້າຫວາ? ເວົ້າບໍ່ໄດ້ຫວາຄວາມຈິງນີ້ນະ? ເຮີ ຖາມແດ່, ເວົ້າຄວາມຈິງບໍ່ໄດ້ບໍ່? ເຈົ້າຂອງປະເທດນະ, ເຈົ້າຂອງແຜ່ນດິນນະ, ພະເຈົ້າຊີວິດນະ, ເຈົ້າຂອງແຜ່ນດິນ ເຂົາໄປຝັງໄວ້ຢູ່ໃສກໍຍັງບໍ່ຮູ້, ມັນໜ້າອະນາດໃຈບໍ່ລະ? ໂຄດພໍ່ໂຄດແມ່ບັກທອງລຸນ ມຶງເຂົ້າ